ແນະນຳວິທີໃຊ້ງານໂດຣນ L106 Max GTS ເນາະ. ລຸ້ນນີ້ເປັນລຸ້ນ GTS ຈະມີຈໍ ຈໍຈະເປັນແບບນີ້ເນາະ. ການໃຊ້ງານແຕ່ລະປຸ່ມ ຫຼັກໆຈະມີການຄວບຄຸມຢູ່ສອງປຸ່ມນີ້ເນາະ, ກໍຄືປຸ່ມນີ້ຄວບຄຸມຂຶ້ນລົງ, ກົດຂຶ້ນມັນຈະຂຶ້ນ, ກົດລົງມັນຈະລົງເນາະ. ຖ້າວ່າກົດທາງຊ້າຍຈະໝູນຊ້າຍ, ກົດທາງຂວາຈະໝູນຂວາເນາະ, ປຸ່ມນີ້. ສ່ວນປຸ່ມທາງດ້ານຂວາມືນີ້ແມ່ນຈະເປັນການຍ້າຍຕົວໂດຣນ, ກົດໄປໜ້າໂດຣນຈະໄປໜ້າເນາະ, ກົດຖອຍຫຼັງໂດຣນຈະຖອຍຫຼັງ, ກົດຂວາໂດຣນກໍຈະໄປທາງຂວາ, ກົດຊ້າຍໂດຣນກໍຈະມາທາງຊ້າຍເນາະ. ສ່ວນສອງປຸ່ມນີ້ຈະເປັນປັບກ້ອງຂຶ້ນລົງ, ປັບກ້ອງກົ້ມເງີຍຕົວນີ້ ປັບຂຶ້ນລົງເນາະ, ສອງປຸ່ມນີ້. ຈະມາປຸ່ມນີ້ເປັນປຸ່ມເປີດປິດ GTS ກໍຄືເວລາເຮົາຕ້ອງການປິດ GTS ແມ່ນໃຫ້ກົດປຸ່ມນີ້, ແຕ່ວ່າເຮົາແນະນຳບໍ່ໃຫ້ກົດຫຍັງເນາະ. ປຸ່ມນີ້ກໍເປັນປຸ່ມຄາລິເບດ, ປຸ່ມນີ້ຈະເປັນປຸ່ມສະຕາດ, ປຸ່ມນີ້ຈະເປັນປຸ່ມບິນກັບອັດຕະໂນມັດ. ຕົວນີ້ຈະເປັນເພີ່ມຄວາມໄວເນາະ, ໂດຣນຈະມີສາມລະດັບຄວາມໄວ. ຕົວນີ້ຈະເປັນກົດຖ່າຍຮູບຖ່າຍວິດີໂອ, ຕົວນີ້ຈະເປັນປຸ່ມເປີດເນາະ. ຕົວຢ່າງ ເຮົາກົດເປີດໂດຣນ, ກົດເປີດປຸ່ມນີ້, ກົດຄ້າງ, ໂດຣນມີສຽງແບບນີ້ແມ່ນໃຫ້ວາງ. ຫຼັງຈາກນັ້ນກົດເປີດຣີໂມດ ແບບນີ້ເນາະ. ສັງເກດດາວທຽມຕົວນີ້ເນາະ, ຕ້ອງໃຫ້ເປັນເລກ 10 ຂຶ້ນໄປ, ຕົວທີ່ເປັນເລກ 0 ນີ້ເນາະ. ຕົວທີ່ເປັນເລກ 0 ນີ້ໃຫ້ເປັນເລກ 10 ຂຶ້ນໄປ. ຖ້າວ່າບໍ່ຮອດເລກ 10 ມັນຈະບິນບໍ່ໄດ້ເນາະ. ດຽວເຮົາຈະອອກໄປບິນທົດລອງໃຫ້ເບິ່ງ. ແລ້ວຫຼັງຈາກທີ່ວ່າດາວທຽມຂຶ້ນເປັນເລກ 10 ແລ້ວເນາະ, ຕົວນີ້ຂຶ້ນເປັນເລກ 10 ແມ່ນໃຫ້ກົດສະຕາດ ແມ່ນດຶງອອກຂ້າງນີ້ພ້ອມກັນເນາະ, ບໍ່ດຶງລົງ ຫຼືວ່າດຶງ ມັນຈະມີແຈນີ້ເນາະ, ລົງແບບນີ້ ໂດຣນຈະສະຕາດ. ໂໝດກໍຄືກັນ, ຫຼັງຈາກທີ່ດາວທຽມໄດ້ແລ້ວ ແມ່ນໃຫ້ກົດດຶງລົງ ສະຕາດແບບນີ້. ຫຼັງຈາກນັ້ນໃຫ້ກົດເບື້ອງຊ້າຍນີ້ຂຶ້ນເນາະ, ຫຼືວ່າສະຕາດແມ່ນໃຫ້ກົດຕົວປຸ່ມປົດລັອກນີ້ກໍໄດ້, ຮູບກະແຈນີ້ເນາະ, ກົດໂດຣນຈະສະຕາດ. ຫຼັງຈາກນັ້ນຍູ້ເບື້ອງຊ້າຍນີ້ຂຶ້ນ, ໂດຣນກໍຈະບິນຂຶ້ນ. ຫຼັງຈາກນັ້ນເຮົາກໍຄວບຄຸມໄປໜ້າຖອຍຫຼັງຕາມປຸ່ມນີ້ໄດ້ເລີຍ. ປະມານນີ້ເນາະ, ດຽວເຮົາຈະມາແນະນຳວິທີເຊື່ອມກ້ອງໃຫ້. ວິທີເຊື່ອມຕໍ່ໂທລະສັບ ໃຫ້ດາວໂຫຼດແອັບຕົວນີ້ມາ RX ໂດຣນເນາະ, ຊື່ແອັບຕາມນີ້ເລີຍ. ຫຼັງຈາກທີ່ວ່າດາວໂຫຼດແອັບມາຮຽບຮ້ອຍແລ້ວ ໃຫ້ເປີດໂດຣນ ເປີດຣີໂມດເນາະ. ຫຼັງຈາກນັ້ນແມ່ນໃຫ້ເຂົ້າຕັ້ງຄ່າ Wi-Fi, ໂດຣນມັນຈະມີ Wi-Fi ອອກມາ. ສຳລັບໂທລະສັບ Android ແມ່ນຕ້ອງໄດ້ປິດອິນເຕີເນັດ ຈັ່ງຈະເບິ່ງພາບຈາກໂດຣນໄດ້. ຕົວນີ້ເນາະ ຊື່ໂດຣນເນາະ, ຊື່ Wi-Fi ໂດຣນເນາະ HFGS 5G ນີ້ເນາະ, ກົດເຂົ້າໄປ. ຖ້າມັນເຊື່ອມ ມັນຈະຂຶ້ນເປັນຕິກແບບນີ້. ຖ້າເປັນ Android ມັນຈະຂຶ້ນວ່າເປັນ Wi-Fi ທີ່ບໍ່ມີອິນເຕີເນັດເນາະ, ແມ່ນປົກກະຕິເນາະ, ຂຶ້ນເປັນໝາຍຫ່ວງ ຫຼືວ່າຂຶ້ນເປັນແບບບໍ່ມີອິນເຕີເນັດ ແມ່ນເປັນປົກກະຕິສຳລັບ Wi-Fi ໂດຣນ. ຫຼັງຈາກເຊື່ອມຕໍ່ແບບນີ້ແລ້ວ ໃຫ້ກົດເຂົ້າແອັບ, ກົດເປີດແອັບ. ຖ້າວ່າດາວໂຫຼດໃໝ່ເນາະ ມັນຈະໃຫ້ຂຶ້ນອະນຸຍາດແບບນີ້. ໃຫ້ກົດໃສ່ອະນຸຍາດຂະນະລະຫວ່າງໃຊ້ແອັບເນາະ, ໃຫ້ກົດອະນຸຍາດໄປເບິດເລີຍ. ຖ້າມັນມີຕົວໃດຂຶ້ນມາ ແມ່ນໃຫ້ກົດອະນຸຍາດຂຶ້ນມາເບິດເລີຍ. ຕົວນີ້ແມ່ນໃຫ້ກົດເພນີ້ເນາະ, ກົດອະນຸຍາດເນຍ ພາບໂດຣນກໍຈະຂຶ້ນມາ. ຕົວນີ້ແມ່ນເຊື່ອມໂທລະສັບໄດ້ແລ້ວເນາະ, ຈະມີປະມານນີ້ສຳລັບການເຊື່ອມໂທລະສັບ.